ສະບາຍດີທ່ານຜູ້ຊົມ, ມື້ນີ້ຈະພາບັນດາທ່ານມາຮຽນຮູ້ກ່ຽວກັບການຄອນເວີດ MP4 ເປັນ MP3 ເຊິ່ງໄດ້ຮັບການຄອມເມັນໃນຄລິບກ່ອນວ່າ ການຄອນເວີດວິດີໂອນັ້ນສາມາດໃຊ້ໂປຣແກຣມໃດໄດ້ແດ່. ເຊິ່ງມື້ນີ້ເຮົາຈະມາຮຽນຮູ້ສອງໂປຣແກຣມໄປນຳກັນ. ເຊິ່ງໂປຣແກຣມທີໜຶ່ງມີຊື່ວ່າ The Juke ເຊິ່ງເປັນໂປຣແກຣມທີ່ສາມາດດາວໂຫຼດມາໃຊ້ຟຣີໄດ້ໂດຍບໍ່ເສຍຄ່າ ແລະ ໂປຣແກຣມ Audacity ກະເປັນອີກໂປຣແກຣມໜຶ່ງທີ່ຟຣີໂຄດ ສາມາດດາວໂຫຼດມາຕິດຕັ້ງ. ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມຊົມນຳກັນ. ຫຼັງຈາກບັນດາທ່ານທີ່ໄດ້ດາວໂຫຼດ ແລະ ຕິດຕັ້ງໂປຣແກຣມເປັນທີ່ຮຽບຮ້ອຍແລ້ວ, ກໍໃຫ້ບັນດາທ່ານຄລິກຂວາທີ່ໄອຄອນ The Juke ຈະເປັນກາມື ຫຼື ສັນຍະລັກມື, ຈາກນັ້ນກໍຄລິກ Open ໂປຣແກຣມກໍຈະທຳການເປີດໜ້າຕ່າງນີ້ຂຶ້ນມາ. ຈາກນັ້ນກໍຈະມີການແນະນຳເຄື່ອງມືການໃຊ້ຫຼາກຫຼາຍເຄື່ອງມື, ໃນນັ້ນກໍຈະເປັນການດາວໂຫຼດວິດີໂອ, ການຄອນເວີດວິດີໂອ ແລ້ວກະການຖ່າຍໜ້າຈໍ ແລະ ອື່ນໆອີກຫຼາຍຢ່າງ. ເຊິ່ງໃນມື້ນີ້ຈະມາຮຽນຮູ້ກ່ຽວກັບວິທີຄອນເວີດວິດີໂອ ຫຼືວ່າວິດີໂອຄອນເວີດນັ້ນເອງ. ກໍໃຫ້ບັນດາທ່ານຄລິກໄປທີ່ວິດີໂອຄອນເວີດ, ຈາກນັ້ນຄລິກໄປທີ່ Add ໂປຣແກຣມກໍຈະທຳການດາວໂຫຼດໄຟລ໌ຕ່າງໆມາ. ໃນຕົວຢ່າງໃນມື້ນີ້ກໍໃຫ້ບັນດາທ່ານໄປດາວໂຫຼດຕົວຈິງ, ແຕ່ມື້ນີ້ໄດ້ທຳການດາວໂຫຼດໄວ້ແລ້ວ ເພື່ອບໍ່ເປັນການເສຍເວລາ. ຕົວຢ່າງໃນມື້ນີ້ຈະເປັນເພງສຽງແຄລາວ ເປັນ MP4 ເຊິ່ງຈະມີທັງພາບ ແລະ ສຽງ. ຈາກນັ້ນກໍຄລິກໄປທີ່ໄຟລ໌ທີ່ຕ້ອງການຄອນເວີດ, ຄລິກໄປທີ່ Open ຈາກນັ້ນໂປຣແກຣມກໍຈະດາວໂຫຼດໄຟລ໌ນັ້ນຂຶ້ນມາ ຊື່ວ່າສຽງແຄລາວ .mp4. ກໍໃຫ້ສັງເກດດ້ານລຸ່ມຈະມີຄຳສັ່ງຊື່ວ່າ Convert ກໍໃຫ້ບັນດາທ່ານຄລິກເຂົ້າໄປເລີຍ Convert. ຈາກນັ້ນໂປຣແກຣມກໍຈະທຳການຄອນເວີດ MP4 ເປັນ MP3 ໄປເລື້ອຍໆ ຈົນກວ່າຈະສຳເລັດ. ໃຫ້ສັງເກດເບິ່ງຂີດຂຽວ ສະເຕຕັສ 100% ຖືວ່າການຄອນເວີດ MP4 ເປັນ MP3 ນັ້ນເປັນທີ່ຮຽບຮ້ອຍ. ຈາກນັ້ນກໍປິດໂປຣແກຣມນີ້ອອກໄປເລີຍ. ໃຫ້ກັບໄປເບິ່ງໂຟນເດີຂອງພວກເຮົາທີ່ທຳການບັນທຶກໄຟລ໌ໄວ້. ອັນນີ້ຈະບັນທຶກໄວ້ໃນຊ່ອງ D. ຖ້າເຊບໄວ້ໃສກໍສາມາດເຂົ້າໄປຫັ້ນໄດ້. ອັນນີ້ກໍຈະເປັນໄຟລ໌ສຽງແຄລາວຂຶ້ນມາ, ສຽງແຄລາວຂຶ້ນມາ. ຈາກນັ້ນກໍໃຫ້ລອງເປີດເບິ່ງວ່າມັນເປັນ MP3 ແທ້ຫຼືບໍ່. ໂປຣແກຣມໄດ້ທຳການຄອນເວີດ MP4 ເປັນ MP3 ເປັນທີ່ຮຽບຮ້ອຍ. ຈາກນັ້ນພວກເຮົາຈະໄປຄອນເວີດອີກຄັ້ງໜຶ່ງ ເຊິ່ງວ່າເຮົາຈະໄປຕັດສຽງຄົນຮ້ອງອອກໃຫ້ເຫຼືອແຕ່ສຽງດົນຕີ. ເຊິ່ງມີວິທີການແນວໃດ ເຮົາໄປນຳໃຊ້ໂປຣແກຣມທີສອງເລີຍ. ເຊິ່ງໂປຣແກຣມທີສອງມີຊື່ວ່າ Audacity ກໍໃຫ້ບັນດາທ່ານໄປດາວໂຫຼດ ແລະ ທຳການຕິດຕັ້ງເປັນທີ່ສຳເລັດ. ຈາກນັ້ນກໍໃຫ້ດັບເບິນຄລິກ ຫຼື ຄລິກຂວາ Open ເພື່ອທຳການເປີດໂປຣແກຣມນີ້ຂຶ້ນມາ. ຫຼັງຈາກເປີດຂຶ້ນມາແລ້ວ ໂປຣແກຣມກໍຈະເຂົ້າສູ່ໜ້າຕ່າງ Welcome to Audacity. ຖ້າຕ້ອງການໃຫ້ມັນໂຊເລື້ອຍໆ ກໍຄລິກໂອເຄໄປເລີຍ. ຖ້າບໍ່ຕ້ອງການໃຫ້ມັນໂຊ ກໍຕິກໄປທີ່ Don't Show. ແຕ່ໃນນີ້ຈະຄລິກໂອເຄໄປເລີຍ. ໂປຣແກຣມນີ້ມີຄວາມສາມາດຫຼາຍຢ່າງ ບໍ່ວ່າຈະເປັນການບັນທຶກສຽງ, ຕັດຕໍ່ສຽງ, ນອກຈາກນັ້ນກໍຍັງສາມາດແຍກສຽງລະຫວ່າງດົນຕີກັບສຽງຄົນຮ້ອງໄດ້. ຕົວຢ່າງໃນນີ້ເຮົາຈະແຍກສຽງດົນຕີກັບສຽງຄົນຮ້ອງອອກຈາກກັນ ເພື່ອໃຫ້ເຫຼືອແຕ່ສຽງດົນຕີ. ໄປປະຕິບັດນຳກັນເລີຍ. ເຂົ້າໄປທີ່ໄຟລ໌ ຈາກນັ້ນຄລິກໄປທີ່ Import Audio ຫຼືວ່າ MP3 ທີ່ເຮົາຄອນເວີດໄປເມື່ອກີ້ນີ້. ຈາກນັ້ນກໍໃຫ້ເລືອກໄຟລ໌ MP3 ຂຶ້ນມາ. ໃນຕົວຢ່າງທີ່ເຮົາຄອນເວີດໄປເມື່ອກີ້ກໍຄືສຽງແຄລາວ. ກໍຕິກໃສ່ຊື່ໄຟລ໌ ແລ້ວ Open. ໂປຣແກຣມກໍຈະໂຫຼດ MP3 ນັ້ນຂຶ້ນມາ. ເຫັນວ່າໂປຣແກຣມນີ້ໄດ້ດາວໂຫຼດໄຟລ໌ສຽງຂຶ້ນມາເປັນສອງແທຣັກ. ແທຣັກທີໜຶ່ງກໍເປັນສຽງຄົນຮ້ອງ ແລະ ແທຣັກທີສອງກໍເປັນສຽງດົນຕີ. ເຊິ່ງໃນນີ້ຈະມາອະທິບາຍວິທີງ່າຍໆ ເຊິ່ງການແຍກສຽງຊ້າຍ ແລະ ສຽງຂວາ ຫຼືວ່າແຍກສຽງຄົນຮ້ອງອອກຈາກສຽງດົນຕີນັ້ນ ກໍມີຫຼາຍໆວິທີ. ແຕ່ໃນນີ້ຈະອະທິບາຍວິທີງ່າຍໆ. ກໍຈະມີສອງແທັກທີ່ບອກ ຈະເປັນໝາຍລົບ ແລະ ໝາຍບວກ. ອັນນີ້ໝາຍເຖິງການເພີ່ມສຽງ ແລະ ລົດສຽງ ແລະ ແທັກທີສອງກໍຈະມີ L ແລະ R ໝາຍເຖິງສຽງຊ້າຍ ແລະ ສຽງຂວາ. ຖ້າຕ້ອງການເອົາສຽງຄົນຮ້ອງອອກ ກໍໃຫ້ບັນດາທ່ານປະຕິບັດງ່າຍໆ ຄື ຕິກທີ່ລູກສອນແລ້ວເລື່ອນໄປເບື້ອງຊ້າຍ. ຖ້າບໍ່ເລື່ອນໄປເບື້ອງຊ້າຍ ມັນກໍຈະເປັນສຽງຮ້ອງທຳມະດາ ເປັນ MP3 ທຳມະດາ ຈະມີສຽງດົນຕີ ແລະ ສຽງຮ້ອງ. ສະນັ້ນກໍລອງປະຕິບັດໄປລອງເບິ່ງ. ກໍເຫັນວ່າຈະມີທັງສຽງດົນຕີ ແລະ ສຽງຄົນຮ້ອງໄປພ້ອມໆກັນ. ກໍລອງເອົາປິດສຽງຊ້າຍ ຫຼືວ່າເອົາລູກສອນລົງໄປເບື້ອງ L. ລອງຟັງອີກເທື່ອໜຶ່ງວ່າຈະມີສຽງຄົນຮ້ອງຫຼືບໍ່. ເຫັນວ່າຕອນນີ້ກໍຈະມີແຕ່ສຽງດົນຕີ ສຽງຄົນຮ້ອງໄດ້ແຍກອອກໄປລະ. ເວົ້າຄືນອີກເທື່ອໜຶ່ງທ່ານຜູ້ຊົມ, L ກໍຄືສຽງຊ້າຍ, R ກໍຄືສຽງຂວາ. ຖ້າຕ້ອງການເອົາສຽງຄົນຮ້ອງອອກໃຫ້ເຫຼືອແຕ່ດົນຕີ ກໍປິດສຽງຊ້າຍໄວ້ ໂດຍເລື່ອນລູກສອນມາເບື້ອງຊ້າຍ. ຄລິກທີ່ໄຟລ໌ ໄປທີ່ Export Audio. ຖ້າຕ້ອງການປ່ຽນຊື່ກໍສາມາດປ່ຽນໄດ້. ໃນນີ້ຈະຕົວຢ່າງເປັນໄຟລ໌ອື່ນ ໂດຍມີຊື່ວ່າເພງ ເອົາເປັນຊ່ອງຊະ ຊ່ອງ. ຈາກນັ້ນຄລິກໄປທີ່ເຊບ. ໃນນີ້ຈະບໍ່ຕ້ອງຄ່າໃດໆ ໃຫ້ຄລິກໂອເຄໄປເລີຍ. ຫຼັງຈາກນັ້ນໂປຣແກຣມກໍຈະຄອນເວີດສຽງເປັນທີ່ຮຽບຮ້ອຍແລ້ວ ກໍສາມາດປິດໂປຣແກຣມນີ້ອອກໄປໄດ້. ຖ້າຕ້ອງການເຊບໂປຣເຈັກນີ້ໄວ້ເພື່ອແກ້ໄຂໃນຂ້າງໜ້າ ກໍໃຫ້ຄລິກໄປທີ່ແຈກ, ຖ້າບໍ່ຕ້ອງການກໍໃຫ້ຄລິກໄປທີ່ໂນ. ແລ້ວກັບໄປເບິ່ງໂຟນເດີຂອງພວກເຮົາ ໄດ້ໄຟລ໌ສຽງນັ້ນມາຫຼືບໍ່? ນີ້ຕົວຢ່າງທີ່ເຮົາຕັ້ງຊື່ໃໝ່ເມື່ອກີ້ນີ້ເປັນຊ່ອງ ເຊິ່ງວ່າເປັນໄຟລ໌ເວັບ ຫຼືວ່າ WAV ຍັງບໍ່ເປັນ MP3. ສະນັ້ນ ຖ້າຕ້ອງການຄອນເວີດໃຫ້ເປັນ MP3 ອີກເທື່ອໜຶ່ງ ກໍສາມາດໄປໃຊ້ໂປຣແກຣມ Airtube ອີກຄັ້ງໜຶ່ງ. ທຳການເປີດຂຶ້ນມາ. ຈາກນັ້ນກໍໃຫ້ຄລິກໄປທີ່ Video Convert ແລ້ວຄລິກໄປທີ່ Add ໃນເລືອກໄຟລ໌ເວັບ ຊື່ວ່າຊ່ອງ ຈາກນັ້ນຄລິກ Open ໃຫ້ຄລິກໄປທີ່ Convert ອີກເທື່ອໜຶ່ງ. ໂປຣແກຣມຈະທຳການ Convert ໃຫ້ເປັນ MP3 ລໍຖ້າຈົນກວ່າຈະຮອດ 100%. ສະເຕຕັສເປັນ 100% ຖືວ່າການຄອນເວີດເປັນທີ່ຮຽບຮ້ອຍ ສຳເລັດເປັນທີ່ຮຽບຮ້ອຍ. ຈາກນັ້ນກໍກັບໄປເບິ່ງທີ່ໂຟນເດີຂອງພວກເຮົາ ເປັນ MP3 ຫຼືບໍ່? ນີ້ຈະໄດ້ຊື່ຂຶ້ນມາເປັນ MP3 ຊ່ອງ. ກໍລອງເປີດເບິ່ງ ຈະມີສຽງຄົນຮ້ອງຫຼືບໍ່? ຖືວ່າການແຍກສຽງລະຫວ່າງດົນຕີ ແລະ ຄົນຮ້ອງກໍເປັນທີ່ສຳເລັດ. ວິທີການນີ້ເປັນວິທີການທີ່ງ່າຍດາຍທີ່ສຸດ, ກໍຝາກບັນດາທ່ານໄປປະຕິບັດຕົວຈິງ ວ່າຈະໄດ້ຜົນພຽງໃດ. ເຊິ່ງຈະເປັນແນວໃດນັ້ນ ກໍໃຫ້ບັນດາທ່ານລອງໄປປະຕິບັດຕົວຈິງ. ຫວັງວ່າຄລິບວິດີໂອນີ້ຈະເປັນປະໂຫຍດໃຫ້ແກ່ຫຼາຍໆຄົນທີ່ມັກຕັດຕໍ່ວິດີໂອ, ຄອນເວີດ MP3 ຫຼືວ່າຕັດຕໍ່ສຽງ. ມາຮອດນີ້ຂໍຂອບໃຈຫຼາຍໆສຳລັບການຕິດຕາມຮັບຊົມຮັບຟັງ. ຫວັງວ່າຈະເອົາໄປນຳໃຊ້ໃຫ້ເກີດປະໂຫຍດແກ່ບຸກຄົນໃນຂັ້ນຕອນຕໍ່ໄປ. ຂໍຂອບໃຈຫຼາຍໆ.